າບທັກທາຍສະບາຍດີພີ່ໆ FC ທຸກຄົນເດີ. ມື້ນີ້ທອນກະປຸກນ້ອງສາຕີເພິ່ນລຸກແຕ່ເຊົ້າອີກແລ້ວທຸກຄົນເອີຍ. ນັ້ນກໍຄືທອນຈະຕັດຜົມໃຫ້ເພິ່ນມື້ນີ້. ທີແລກທອນຄິດວ່າຈະຕັດໃຫ້ເພິ່ນຕອນແລງນະທຸກຄົນ, ແຕ່ວ່າມື້ນີ້ທອນແມ່ນຈະໄປເຮັດງານຢູ່ທີ່ສາຂາ 2 ເຊິ່ງຈະກັບມານີ້ກໍເດິກແລ້ວເນາະທຸກຄົນເນາະ, ຄົງຊິບໍ່ມີເວລາຕັດໃຫ້ເພິ່ນດອກ. ກໍເລີຍວ່າປຸກເພິ່ນນີ້ມາຕັດຕອນເຊົ້າເລີຍ. ຜົມເພິ່ນກໍຢາກຊິບອກວ່າໂຄດຍາວເລີຍທຸກຄົນເອີຍ, ເພາະວ່າຕອນກັບບ້ານນະເພິ່ນກໍບໍ່ໄດ້ຕັດຜົມເນາະ. ອີກຢ່າງກັບເມືອຢູ່ບ້ານກໍຕັ້ງວ່າເປັນເດືອນພຸ້ນ ຜົມກໍບໍ່ໄດ້ຕັດເລີຍທຸກຄົນເອີຍ. ຂຶ້ນມາຜົມກໍຍາວ ຊ້ຳບໍ່ໜຳໂຕເອງກໍຜອມອີກ. ມື້ນີ້ທອນກໍເລີຍວ່າຈະຕັດຜົມໃຫ້ເພິ່ນເນາະ, ຕັດກໍຈະຕັດຊົງນັກຮຽນນັ້ນລະທຸກຄົນເນາະ, ເພາະວ່າມື້ວັນຈັນນີ້ກໍຈະເປັນມື້ທີ່ວ່ານ້ອງສາຕີໄປເຂົ້າຮຽນມື້ແລກແລ້ວທຸກຄົນເອີຍ. ຢາກຊິບອກວ່າເພິ່ນນະຕື່ນເຕັ້ນແຮງເດ້ທຸກຄົນເອີຍ, ຖາມພໍ່ກັບແມ່ນີ້ແທບຊິທຸກມື້ເລີຍ. ຖາມວ່າລະຫວ່າງພໍ່ກັບແມ່ນີ້ ຜູ້ໃດຈະເປັນຄົນໄປສົ່ງເພິ່ນເຂົ້າຮຽນມື້ແລກ? ທອນກັບແມ່ເພິ່ນກໍເວົ້າກັນໄວ້ນັ້ນແຫຼະວ່າຈະໄປນຳກັນທັງສອງຄົນນັ້ນລະ, ເພາະວ່າເປັນການເຂົ້າຮຽນມື້ແລກຂອງເພິ່ນເນາະ, ກໍເລີຍວ່າຢາກໄປເບິ່ງວ່າມັນຊິເປັນແນວໃດ. ອັນນີ້ບໍ່ແມ່ນແຕ່ລູກເດີທຸກຄົນທີ່ດີໃຈ ຫຼືວ່າຕື່ນເຕັ້ນເນາະ, ທອນນີ້ຄົນໜຶ່ງເລີຍ, ທັງຕື່ນເຕັ້ນ ແລະກໍທັງດີໃຈເນາະທຸກຄົນເນາະ. ຢາກຮູ້ວ່າມື້ອື່ນນີ້ມັນຊິເປັນຈັ່ງໃດ, ຢາກເບິ່ງສີໜ້າຂອງເພິ່ນໃນມື້ທີ່ເພິ່ນໄດ້ເຂົ້າໂຮງຮຽນນີ້ ເພິ່ນຊິເປັນແນວໃດ, ແລະອີກຢ່າງກໍກັງວົນວ່າເພິ່ນນະຈະຢູ່ໄດ້ບໍ່. ບໍ່ແມ່ນວ່າພໍ່ແມ່ໄປສົ່ງແລ້ວ ພໍແຕ່ພໍ່ແມ່ຈະຍ່າງກັບອອກມາແລ້ວຊິແລ່ນນຳກົ້ນໄດ້ເນາະທຸກຄົນເນາະ, ອັນນີ້ກໍບໍ່ຮູ້ເດ້. ແລະອີກຢ່າງໜຶ່ງ ເຮົາກໍຈະໄດ້ຄຳນວນວ່າການໄປການມາ ການເດີນທາງນີ້ຕ້ອງໃຊ້ຄ່າໃຊ້ຈ່າຍເທົ່າໃດ. ຕາມທີ່ທອນຄຳນວນໄວ້ນັ້ນ ໜ້າຈະບໍ່ເກີນມື້ລະ 100 ນະທຸກຄົນເນາະ, ຫຼືວ່າຈະແພງກວ່ານີ້ ອັນນີ້ທອນກໍຍັງບໍ່ຮູ້ເລີຍ. ເຮົາກໍຈະຕ້ອງລອງໄປເບິ່ງກ່ອນມື້ນີ້ເນາະ. ແລະຢ່າງໜຶ່ງເນາະທຸກຄົນ ທີ່ທອນຢາກຈະຖາມພີ່ໆ FC ນັ້ນກໍຄື ການເຂົ້າໂຮງຮຽນອະນຸບານນີ້ ເພິ່ນໄດ້ຈຳກັດຊົງຜົມບໍ່ ຫຼືວ່າແນວໃດ? ອັນນີ້ທອນກໍບໍ່ຮູ້ເນາະ, ແຕ່ວ່າທອນນະຕັດໃຫ້ເພິ່ນກະສັ້ນແດ່ນັ້ນລະ. ແຕ່ວ່າຕັດໄປໄດ້ໜ້ອຍໜຶ່ງເນາະທຸກຄົນເນາະ, ຕະໄກມັນກະເບິດແບັດແລ້ວ ຫຼືວ່າແບັດຕະລ່ຽນຂອງທອນນະບໍ່ມີແບັດເລີຍ, ກະເລີຍວ່າໄດ້ສ່ຳນີ້, ດຽວມື້ອື່ນທອນຈະຕັດໃຫ້ເພິ່ນໃໝ່ອີກຫັ້ນລະ. ເພາະວ່າອີກຢ່າງມື້ນີ້ທອນກະຟ້າວນຳງານແດ່, ເພາະວ່າທອນນີ້ຕ້ອງໄປເຮັດງານຢູ່ທີ່ສາຂາ 2. ຫຼັງຈາກທີ່ຕັດຜົມແລ້ວ ທອນກໍຈະມາປະໃຫ້ເພິ່ນນີ້ກິນເຂົ້າເອງກ່ອນເນາະທຸກຄົນເນາະ, ເພາະວ່າທອນນີ້ກໍຕ້ອງໄປອາບນ້ຳ ແຕ່ງໂຕໃຫ້ເພິ່ນ ນຸ່ງເຄື່ອງໃຫ້ເພິ່ນແລ້ວ ກໍປະໃຫ້ເພິ່ນກິນເຂົ້າຖ້າເລີຍ. ເພາະວ່າທອນກໍຈະໄປອາບນ້ຳ ແລ້ວຈະແຕ່ງໂຕ ແລ້ວຈັ່ງຄ່ອຍໄປສົ່ງເພິ່ນໄວ້ນຳແມ່ເພິ່ນຫັ້ນລະ. ມື້ນີ້ເພິ່ນກໍຈະຢູ່ກັບແມ່ເພິ່ນຫັ້ນລະທຸກຄົນເອີຍ.